າບທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວ ຝັ່ງໄທ ໃສກໍແລ້ວແຕ່ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວພີ່ນ້ອງ. ກ່ອນອື່ນເບິດກໍຝາກກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງເອີຍ. ຂອບອົກຂອບໃຈຂອບບຸນຂອບຄຸນເນາະ ຜູ້ທີ່ເຂົ້າມາກົດໄລກົດແຊກົດຕິດຕາມບ່າວສອນໄຊ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ, ບ່າວສອນໄຊກໍຊິມາຖ່າຍກິນເຂົ້າກິນນ້ຳໃຫ້ FC ໄດ້ເບິ່ງເນາະພີ່ນ້ອງ ສູ່ຜູ້ສູ່ຄົນ. ບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງ ຢູ່ຮົ່ມກົກຫວ້າເນາະ, ທາງຫຼັງກໍຕົ້ນໝາກມ່ວງນະພີ່ນ້ອງ. ມື້ນີ້ກໍເມນູອົບເປັດພີ່ນ້ອງ ເມນູອົບເປັດພີ່ນ້ອງເອີຍ ໄດ້ກິນນຳກັນເນາະ ແຊບໆນຳກັນພີ່ນ້ອງ. ນີ້ຕິບເຂົ້າຢູ່ນີ້ ຫິວເຂົ້າພີ່ນ້ອງເອີຍ ບໍ່ໄດ້ກິນເຂົ້າແຕ່ເຊົ້າ. ບັນຍາກາດຢູ່ຮົ່ມໄມ້ ອົບໃສ່ຂ່າໃສ່ຂີງພີ່ນ້ອງ. ຫິວເຂົ້າໄປໜ້ອຍ. ມາເດີ ແຊບໆນຳກັນພີ່ນ້ອງ. ຂ່າ ບໍ່ໄດ້ໄຂ່. ຊິໄດ້ຍ້າຍແລ້ວພີ່ນ້ອງ ມົດແດງສົມຫຼາຍ. ແຊບດີ ຫອມເນາະ ຫອມຫົວຊິງໄຄ ຫອມຂ່າ ຫອມກະທຽມ. ກິນຜູ້ດຽວພີ່ນ້ອງ ຮົ່ມກົກຫວ້າ. ມີມົດແດງອີກພີ່ນ້ອງເອີຍ. ກິນເຂົ້າຊິບໍ່ແລ້ວເລີຍເນາະ. ຈົນ 11 12 ໂມງພຸ້ນລະ ຈັ່ງໄດ້ກິນເຂົ້າ. ເຮັດຫັ້ນເຮັດນີ້ ມັນລັອກຕອກແຕກ ມາເຮັດກິນອີກ. ອົບເປັດ ສ່ຳຊິໄດ້ກິນ ສ່ຳຊິສຸກເນາະ. ເຮົາຊິໄປທົ່ງນາກ່ອນ. ໃຜບໍ່ທັນກິນເຂົ້າ ມາກິນນຳກັນເດີພີ່ນ້ອງ. ພໍດີກິນເຂົ້າທ່ຽງເລີຍເນາະ. ກິນແບບທຳມະຊາດພີ່ນ້ອງ. ກິນຫຼູຢູ່ສະບາຍ ສຸດທ້າຍກໍຕາຍຄືເກົ່າພີ່ນ້ອງ. ກິນແບບບ້ານໆນີ້ລະ. ຈັກໜ້ອຍກໍຊິວ່າອີກເນາະ ກິນບໍ່ຫຼູກໍຕາຍຄືເກົ່າ ກໍວ່າອີກ. ແມ່ນເລີຍພີ່ນ້ອງ ກິນບໍ່ຫຼູ ຢູ່ບໍ່ສະບາຍກໍຕາຍຄືເກົ່າ. ກິນຫຼູຢູ່ສະບາຍ ຕາຍຄືເກົ່າ. ມັນບໍ່ວິດເນາະພີ່ນ້ອງເນາະ. ກິນເຂົ້າມັນອີ່ມດີກວ່າ. ເຂົ້າຕິບບັກໃຫຍ່ພຸ້ນເນາະ. ນີ້ໝາກກະແລັງງົວ ກິນຫຍ້າຢູ່ທົ່ງນາ ເກັ່ງໆ. ຍັງຮ້ອນພີ່ນ້ອງ ປົງລົງມາກິນເລີຍ. ຢາກເຂົ້າພີ່ນ້ອງເອີຍ. ມິດວ່າຊິປີ້ງເນາະ ເລີຍຄິດຢາກອົບ ເລີຍມາອົບ. ປີ້ງຄືຊິ ເລີຍບໍ່ຄິດຢາກປີ້ງ. ວ່າຊິກິນຢູ່ໃນຖຽງແຫຼະພີ່ນ້ອງ ຮ້ອນຫຼາຍເລີຍມາກິນຢູ່ຮົ່ມໄມ້ ຍໍພາເຂົ້າມາກິນຢູ່ຮົ່ມໄມ້ເລີຍ. ງົວກໍຮ້ອງຫາລູກ. ຕົວນີ້ມີໝາ ໝາກິນກະດູກນຳ ກິນມາເລີຍ. ເລີ່ມອີ່ມແລ້ວ. ບໍ່ວ່າຈະເປັນ ລົມພີ່ນ້ອງ. ຍັງຫຼາຍເຕີບ ບໍ່ເບິດຫຍັງເລີຍ. ເອົາ ສຳລັບຄລິບນີ້ກະ ຊິຂໍຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເອີຍ. ກິນເຂົ້າກິນນ້ຳກໍອີ່ມແລ້ວເນາະ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ມາຖ່າຍຄລິບກິນເຂົ້າໃຫ້ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງ. ບັນຍາກາດບ້ານໆເນາະ ຢູ່ຮົ່ມໄມ້ຮົ່ມຕອກພີ່ນ້ອງເອີຍ ກິນແບບບ້ານໆເນາະ ອົບເປັດພີ່ນ້ອງ. ກິນເຂົ້າກິນນ້ຳກໍອີ່ມແລ້ວ ກໍສຸດທ້າຍນີ້ບ່າວສອນໄຊກໍຂໍຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຂອບອົກຂອບໃຈຜູ້ທີ່ເຂົ້າມາເບິ່ງເຂົ້າມາຊົມເນາະ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ຜູ້ໃດເຂົ້າມາເບິ່ງເຂົ້າມາຊົມ ເຂົ້າມາເປັນກຳລັງໃຈບ່າວສອນໄຊເນາະ. ຊື້ໄດ້ຂາຍໝານພີ່ນ້ອງ ຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ລ່ຳໆລວຍໆເບິດສູ່ຜູ້ສູ່ຄົນ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງ. ພົບພໍ້ກັນໃນຄລິບໃໝ່.